ເຮົາໄປເບິ່ງທີ່ຂ່າວທາງດ້ານຂອງການນຳຂັ້ນສູງຢູ່ແຂວງສະຫວັນນະເຂດ ກໍໄດ້ລົງໄປຕິດຕາມວຽກງານສຸກເສີນບັນເທົາທຸກຢູ່ທີ່ເມືອງເຊໂປນ ເຂດທີ່ເກີດມີນ້ຳປ່າໄຫຼຊຸ ແລະ ກໍເຮັດໃຫ້ເຂດດັ່ງກ່າວນີ້ມີສະພາບທາງຂາດ ແລະ ເຮັດໃຫ້ຖືກຕັດຂາດການຄົມມະນາຄົມຂອງປະຊາຊົນນັ້ນຫຼາຍເຂດ. ໃນວັນທີ 18 ສິງຫາ 2026 ທ່ານ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ ເລຂາພັກແຂວງ ປະທານສະພາປະຊາຊົນແຂວງສະຫວັນນະເຂດ ພ້ອມການນຳພະແນກການກົມກອງອ້ອມຂ້າງ ໄດ້ລົງເຄື່ອນໄຫວ ຕິດຕາມຢ້ຽມຢາມ ມອບເຄື່ອງບັນເທົາທຸກເບື້ອງຕົ້ນໃຫ້ປະຊາຊົນທີ່ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມຢູ່ເມືອງເຊໂປນ. ໄດ້ຮັບຟັງການລາຍງານຂອງການນຳເມືອງທີ່ຫ້ອງວ່າການເມືອງເຊໂປນ ກ່ຽວກັບສະພາບໄພພິບັດ ແລະ ຜົນກະທົບດ້ານຕ່າງໆ. ພ້ອມນັ້ນກໍໄດ້ມອບເຄື່ອງອຸປະໂພກບໍລິໂພກໃຫ້ການນຳເມືອງ ເພື່ອນຳໄປມອບຕໍ່ໃຫ້ປະຊາຊົນຕາມບ້ານຕ່າງໆ ທີ່ໄດ້ຮັບຜົນກະທົບຈາກໄພພິບັດໃນຄັ້ງນີ້. ທ່ານ ຈັນທະລາ ພາມີສິດ ເລຂາພັກເມືອງເຊໂປນ ລາຍງານວ່າ ຜົນການເກັບກຳຂໍ້ມູນຜົນກະທົບຈາກໄພພິບັດນ້ຳຖ້ວມ ແຕ່ວັນທີ 8 ຫາ 18 ສິງຫາ 2026 ນ້ຳຖ້ວມສີ່ບ້ານ ໄດ້ຮັບຜົນກະທົບ 18 ຫຼັງຄາເຮືອນ, ເຊິ່ງໃນນີ້ມີເຮືອນເສຍຫາຍໜຶ່ງຫຼັງຢູ່ບ້ານປະງ່າ, ເລົ້າເຂົ້າໜຶ່ງຫຼັງ, ລົດໄຖນາສອງຄັນ, ເນື້ອທີ່ການຜະລິດເສຍຫາຍ ລວມທັງໝົດ 619 ເຮັກຕາ, ກວມເອົາ 27 ບ້ານ, 1,399 ຄອບຄົວ. ໃນນີ້ປະກອບມີເນື້ອທີ່ນາ 401 ເຮັກຕາ, ສວນປູກເຂົ້າ 95 ເຮັກຕາ, ສວນມັນຕົ້ນ 47 ເຮັກຕາ, ພືດຜັກຕ່າງໆ 10 ເຮັກຕາ, ສວນໄມ້ວິກ 63 ເຮັກຕາ ແລະ ຢາງພາລາ 1.8 ເຮັກຕາ, ສັດລ້ຽງ ຄວາຍ, ງົວ 17 ໂຕ, ແບ້ 14 ໂຕ, ໝູ ຫົກໂຕ, ສັດປີກ 206 ໂຕ ແລະ ໜອງປາ 203 ໜອງ. ດ້ານພື້ນຖານໂຄງລ່າງ, ເສັ້ນທາງຄົມມະນາຄົມໄດ້ຮັບຜົນກະທົບຈຳນວນເກົ້າເສັ້ນ, ເສັ້ນທາງໄປຈຸດສຸມລະໂກ ແຕ່ແຍກທາງເລກ 9 ຫາກຸ່ມບ້ານລະໂກ ຖືກນ້ຳຖ້ວມຂົວຈົມ ແລະ ດິນເຈື່ອນ 10 ຈຸດ, ເສັ້ນທາງ 28A ແຕ່ແຍກບ້ານນາບໍ່ ຫາບ້ານວັງໝໍ້ທຸມ ເຂດເມືອງເຊໂປນ ຮັບຜິດຊອບ ມີນ້ຳຖ້ວມຂັງຈຳນວນສີ່ຈຸດ ແລະ ດິນເຈື່ອນທັບເສັ້ນທາງຈຳນວນເຈັດຈຸດ. ບໍລິສັດລ້ານຊ້າງເປັນຜູ້ຊ່ວຍເຫຼືອ, ປັດຈຸບັນສາມາດສັນຈອນໄປໄດ້ແລ້ວ. ເສັ້ນທາງໄປກຸ່ມບ້ານລາດຫໍ້ ຫາຕາແສງຜາບັງ ຈຽງຕູບ ນ້ຳຖ້ວມແປດຈຸດ, ໜັກສຸດແມ່ນຈຸດຫ້ວຍນ້ຳຄ້າງ, ຈຸດກໍ່ສ້າງທໍ່ຫຼ່ຽມຫົກຈຸດ, ເຊິ່ງນ້ຳໄດ້ກັດເຊາະເສັ້ນທາງຂາດ, ພາຫະນະບໍ່ສາມາດສັນຈອນໄດ້. ເສັ້ນທາງແຕ່ບ້ານດົງໃຫຍ່ ຫຼື ຄຸ້ມສະທຶມ ຫາບ້ານກະຕູບມະຫາດ, ເສັ້ນທາງຂາດ, ນ້ຳກັດເຊາະເສັ້ນທາງຫຼາຍຈຸດ, ພາຫະນະບໍ່ສາມາດສັນຈອນໄປມາໄດ້. ສຳລັບມູນຄ່າເສຍຫາຍແຕ່ລະເສັ້ນແມ່ນກຳລັງສຳຫຼວດເກັບກຳຂໍ້ມູນປະເມີນລະບົບໄຟຟ້າ ແລະ ໂທລະຄົມມະນາຄົມ ເຂດກຸ່ມບ້ານລາດຫໍ້ ແລະ ຕາແສງຜາບັງ ຈຽງຕູບ, ຕາຂ່າຍຂັດຂ້ອງ ແລະ ເສົາໄຟລົ້ມ. ທາງເຂົ້າບ້ານນາໂທນ ເຮັດໃຫ້ໄຟຟ້າດັບ. ເຂດກຸ່ມບ້ານລະໂກ ເສົາໄຟຟ້າລົ້ມຫັກເຈັດຕົ້ນ ເຮັດໃຫ້ໄຟຟ້າດັບແຕ່ວັນທີ 8 ສິງຫາເປັນຕົ້ນມາ. ລະບົບສັນຍານໂທລະສັບຖືກຕັດຂາດທັງສາມເຂດ ລາດຫໍ້, ຜາບັງ, ຈຽງຕູບ ແລະ ລະໂກ. ດ້ານສຶກສາທິການ ແລະ ກິລາ, ໂຮງຮຽນທີ່ໄດ້ຮັບຜົນກະທົບນ້ຳຖ້ວມມີສາມແຫ່ງ, ມີໂຮງຮຽນປະຖົມບ້ານຄູນ, ໂຮງຮຽນປະຖົມອາຫໍ ແລະ ໂຮງຮຽນປະຖົມສົບໝີ່. ໂອກາດລົງຕິດຕາມໃນຄັ້ງນີ້, ທ່ານເລຂາພັກແຂວງພ້ອມຄະນະ ແມ່ນໄດ້ລົງເບິ່ງພື້ນທີ່ໂຕຈິງ ຄືຕິດຕາມສະພາບຜົນກະທົບເສັ້ນທາງຕັດຂາດ, ຈຸດກໍ່ສ້າງຂົວທີ່ຖືກຕັດຂາດກຸ່ມບ້ານລາດຫໍ້. ຫຼັງຈາກນັ້ນກໍໄດ້ນຳເອົາເຄື່ອງອຸປະໂພກບໍລິໂພກຈຳນວນໜຶ່ງແຈກຢາຍໃຫ້ປະຊາຊົນ.